ໃນຕອນບ່າຍຂອງວັນທີ 17 ກັນຍາ ປີ 2024 ນີ້, ໜ່ວຍພັກຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງໂຮມ ແຂວງໄຊສົມບູນ ໄດ້ຈັດພິທີເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ ຢູ່ທີ່ຫ້ອງປະຊຸມຫ້ອງການການເງິນເມືອງ ດ້ວຍການເປັນປະທານຂອງສະຫາຍ ໜຶ່ງ ທ້າວ ເພຫຼວງ ເລຂາໜ່ວຍພັກຫ້ອງການ ທວທ ເມືອງ, ມີບັນດາເລຂາ, ຮອງເລຂາໜ່ວຍພັກອ້ອມຂ້າງຂອງເມືອງ ພ້ອມດ້ວຍສະມາຊິກພັກສົມບູນ ແລະ ສຳຮອງຂອງໜ່ວຍເຂົ້າຮ່ວມ. ໃນພິທີ, ສະຫາຍ ພັດ ສິດທະວົງ ຮອງເລຂາໜ່ວຍພັກຫ້ອງການ ທວທ ເມືອງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ສະບັບເລກທີ 298 ຂອງຄະນະປະຈຳພັກເມືອງໂຮມ ລົງວັນທີ 11 ກັນຍາ ປີ 2024 ວ່າດ້ວຍການອະນຸມັດເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ ຈຳນວນໜຶ່ງສະຫາຍຄື ສະຫາຍ ຢ່າງກຸ ຕຸຊົງ ເຊິ່ງສະຫາຍໄດ້ຜ່ານການຮຽນສະໜັບສະໜູນ, ຮຽນກົດລະບຽບພັກ ແລະ ຜ່ານການຝຶກຝົນຫຼໍ່ຫຼອມຕົນເອງໃນໜ້າທີ່ການເມືອງທີ່ຕົນຮັບຜິດຊອບເປັນເວລາ 1 ປີ. ເຫັນໄດ້ວ່າມີຄຸນສົມບັດສິນທຳປະຕິວັດ, ມີຄວາມຫ້າວຫານຕໍ່ໜ້າທີ່ວຽກງານ, ທັງມີຄວາມຮັບຜິດຊອບສູງໃນການຈັດຕັ້ງປະຕິບັດວຽກງານວິຊາສະເພາະ ແລະ ໜ້າທີ່ການເມືອງທີ່ຂັ້ນເທິງມອບໝາຍໃຫ້. ຈາກນັ້ນ, ສະຫາຍເລຂາໜ່ວຍພັກໄດ້ຂຶ້ນຈັບມື ແລະ ມອບມະຕິຕົກລົງວ່າດ້ວຍການອະນຸມັດເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ ໃຫ້ແກ່ສະຫາຍຢ່າງເປັນທາງການ. ເນື່ອງໃນໂອກາດທີ່ມີຄວາມໝາຍສຳຄັນນີ້, ສະຫາຍ ໜຶ່ງ ທ້າວ ເພຫຼວງ ເລຂາໜ່ວຍພັກຫ້ອງການ ທວທ ເມືອງ ໄດ້ມີຄຳເຫັນໂອ້ລົມຕໍ່ພິທີ, ເຊິ່ງສະຫາຍໄດ້ຊີ້ນຳໃຫ້ສະມາຊິກພັກ, ໂດຍສະເພາະແມ່ນສະມາຊິກພັກທີ່ເຂົ້າເປັນສະມາຊິກພັກສົມບູນໃໝ່, ຈົ່ງເອົາໃຈໃສ່ປະຕິບັດຕາມລະບຽບພັກຢ່າງເຂັ້ມງວດ, ໄປພ້ອມກັບການຝຶກຝົນຫຼໍ່ຫຼອມຕົນເອງໃນທຸກດ້ານ, ເປັນຕົ້ນ ສຶກສາທິດສະດີມາກເລນິນ ເພື່ອຍົກລະດັບຄວາມຮູ້ຄວາມສາມາດ, ຄຸນສົມບັດສິນທຳປະຕິວັດ ແລະ ປັບປຸງຕົນເອງໃຫ້ກາຍເປັນສະມາຊິກພັກທີ່ເຂັ້ມແຂງ, ທັງເປັນແບບຢ່າງທີ່ດີໃຫ້ແກ່ມະຫາຊົນ.